ຊານີ້ອາຈານສອນກໍຄືອາຈານ ຂ້າພະເຈົ້າກໍຄື ຄຳໄຊ ຢ່າງເລົ່າ. ເຊິ່ງເຕັກນິກການສ້າງຄວາມສຳພັນກັບຄົນອື່ນ ແມ່ນເຮົາຕ້ອງມີ ໜຶ່ງ ຮັກ, ສອງ ຍິ້ມ, ສາມ ທັກທາຍ, ສີ່ ຟັງ, ຫ້າ ເວົ້າຈາດີ, ຫົກ ຈິງໃຈ, ເຈັດ ກໍຄືອ່ອນນິ້ມ, ແປດ ກໍຄືຄົບຖ້ວນ, ເກົ້າ ໜ້າຕາດີ, 10 ກໍຄືຄວາມລ່າເລີງນັ້ນເອງ. ເຊິ່ງຕໍ່ໄປນີ້ເຮົາຈະໄປພິສູດວ່າ ເມື່ອເຮົາປະຕິບັດຕາມແຕ່ລະຂັ້ນຕອນແລ້ວ ກຸ່ມອື່ນຈະຕົບໂຕ້ກັບຄືນມາແນວໃດ. ເຊິ່ງເຮົາຈະໄປຕິດຕາມກັນເລີຍ. ເຮີ້ຍ ໄປກິນເຂົ້າລ້ຽງໄປ. ນີ້ຫວາ? ນີ້ລືມເອົາເງິນມາ. ເຮີ້ຍ ໄປຊິລ້ຽງ. ບໍ່ໄດ້ ໄປກິນ ໄປກໍໄປ ດຽວ ໄປ ໄປເນາະ. ນີ້ຮຽບບໍ່? ໂອ້ ພໍດີເລີຍ ຢາກເຂົ້າເລີຍ. ໄປກໍໄປ. ບໍ່ແລ້ວ ທ່ຽວບໍ່ ຫາຜູ້ສາວໃຫ້ເນາະ ຄືຊິບໍ່ໄດ້ໄປເລີຍ ຫາໃຫ້ແດ່ ເອົາມາໄດ້ໃສບໍ່ ມາຫາໄດ້ ໄປແລ້ວເນາະ ຫາໃຫ້ເດີ ໄປເດີ ຫາໃຫ້ແດ່. ແນະນຳຊື່ໃຫ້ອາຈານຟັງ. ສະບາຍດີອາຈານ ນ້ອງຊື່ລູຊິເຟີ ມາຈາກບ້ານວຽງຄຳ ແຂວງນະຄອນຫຼວງວຽງຈັນ. ອາຈານ ນ້ອງຊື່ລູຊິເຟີ ມາຈາກບ້ານວຽງຄຳ ແຂວງນະຄອນຫຼວງວຽງຈັນ. ອາຈານນະ ຫຼໍ່ກໍຫຼໍ່ ແລ້ວຍັງໃຈດີອີກໄດ໋. ແມ່ນ ອາຈານຫຍັງ? ເຮີ້ຍ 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 ມັນຊິຕາຍແລ້ວ ໂອ້ຍ ເຮີ້ຍ ສູ ມີເດີ. ອາຈານ ນ້ອງເຮັດບໍ່ໄດ້ ຂໍເອົາ A ລົງ ຂໍແນວໃດ? ຂໍເອົາ A ນີ້ເຫລອ? ມີແນວຄືເນາະ ຈະໄດ້ A B A ເທົ່າກັບ B ລົບ B C ຕອບທີ່ A ເທົ່າກັບ B ສ່ວນກັບ ເຮີ້ຍ ອາຈານ ຫຼໍ່ແທ້ ໂດຍອາຈານ ຂອບໃຈເດີ. ໄປເຮັດຫຍັງມາອາຈານ? ບໍ່ໄດ້ໄປເຮັດຫຍັງນະ. ຫຼໍ່ໄປເກີດບໍ່ອາຈານ? ໂອ້ຍ ອັນນັ້ນມັນແນ່ນອນຢູ່ແລ້ວ. ຜົນງານໄປເກີດແລ້ວອາຈານ. ມາເຂົ້າໄປຮຽນຕໍ່. ໂດຍ. ສະບາຍດີ. ນ້ອງແມ່ນນັກຮຽນຢູ່ໃສ? ປີສາມ. ຊື່ຫຍັງ? ເສຍເຮີ. ມາຈາກໃສ? ມາຈາກບ້ານ ກໍໜ້າຈະຮູ້ແຫຼະ ເພາະວ່າມາຕັ້ງແຕ່ຮຽນ ມານີ້ຫວາ? ຮຽນຫ້ອງໃດ? ຮຽນຫ້ອງ E3. ກໍຄືຂອງໄດ້ ແຕ່ວ່າມີເລື່ອງຈະຖາມ ຫາກໍມາໃໝ່ຈ້ະ. ໄດ້ ດຽວ. ດຽວເບີກັນມາ. ຂອບໃຈເດີ. ຂໍຖາມແດ່ ຕຶກ A ຢູ່ໃສ? ຕຶກ A ວ່າຢູ່ ຂອບໃຈເດີ. ມີຫຍັງຕິດຕໍ່ຫາ? ໂອ້ຍ ມາເດີ ຕາທີ່ບອກ. ເຮີ້ຍ ສ່ຽວ ຄືນນີ້ມາຫຼິ້ນບໍ່? ໄປຫຼິ້ນຢູ່ໃສ? ໄປຫາຜູ້ສາວນະ. ໄປບໍ່? ໄປກໍໄປ. ໄປ. ທີ່ຜ່ານມານັ້ນເປັນການສະແດງເອງຂອງຂ້າພະເຈົ້າ ຊຶ່ງອາດຈະ ຈາບໍ່ໄດ້ ສິ່ງ